ມື້ນີ້ສາວສະຫວັນໄດ້ອອກມາຈອດສາຍຄໍຄຳຝຣັ່ງທາດທຸກຄົນ ນີ້. ຖ່ານມຸງເດ? ໃສ່. ຖ່ານມຸງອ້າຍກໍໃສ່ຫວາ? ໃສ່. ໃສ່ຄືກັນ. ເຮົາກໍບໍ່ຕ້ອງໄປໃສເດ້. ເອົ້າ ຖ່ານມຸງເຮົາພ້ອມ. ມື້ນີ້ມາເຮັດສອງຢ່າງທຸກຄົນ ວ່າມາຈອດສາຍຄໍກັບໃສ່ຖ່ານມຸງ. ອ້າຍ ຖ່ານມຸງອ້າຍເທົ່າໃດ? 80 ພັນ. 80 ພັນ. ແມ່ນ. ໂອເຄ ຢູ່ນີ້ສາວສະຫວັນມາຕະຫຼາດສະພານທອງທຸກຄົນ. ແຕ່ກີ້ເມຍເຈົ້າເຮັດຫວາ? ລູກສາວ. ໂອ້ ລູກສາວເນາະ. ແຕ່ກີ້ເຮົາມາເຮັດ ເຮົາມາຈອດສາຍຄໍ ມີຜູ້ຍິງເຮັດໃຫ້? ແມ່ນ ລູກສາວ. ໂອ້ ມາຈອດສາຍຄໍຄຳຝຣັ່ງ. ເຄີຍມາເຮັດນຳລູກສາວນະ. ອັນນີ້ກໍຂອງສາມີເຮົາເອງ. ເພິ່ນຢູ່ສາລະວັນພຸ້ນແຫຼະ ແລ້ວເພິ່ນຝາກມາໃຫ້ເຮົາຈອດຢູ່ພີ້. ເສັດແລ້ວນີ້ເຮົາກໍຈອດຢູ່ພີ້ເດ້. ດຽວນີ້ກໍຊິມີຄົບເນາະ ໃສ່ມຸງ ໃສ່ຖ່ານມຸງ ໃສ່ ກອບຜ້າ ກອບນີ້. ໂອ້ ກອບກັນນ້ຳ. ໂອ້. ຕະຫຼາດເຊົ້າກໍມີເດ້ແມ່ນບໍ່? ອັນໃດນະ? ອັນຈອດສາຍຄໍນີ້. ມີ ມີ ຕະຫຼາດເຊົ້າ. ຄຳຝຣັ່ງດຽວນີ້ບາດເທົ່າໃດແລ້ວວະ? 20,000. ບາດໜຶ່ງ 20,000 ຂອງເຮົານີ້ບໍ່ຮອດຕິ? ມັນກໍບໍ່ຮອດ ມັນຄົງນະ. ມັນຈົນແບບຂາດຊ້າຍຂາດຂວາແລ້ວນະ. ຈອດສາຍຄໍ ຈອດສາຍແອວ ໃສ່ຖ່ານມຸງ. ຕິບເຂົ້າ. ຄັດ ອັນນີ້ກໍຈະແມ່ນຄັດກັບເຄື່ອງເງິນເຄື່ອງຫຍັງແລ້ວທຸກຄົນ. ທຸກຄົນ ອັນນີ້ສາວສະຫວັນມາຕໍ່ສາຍຄໍ ສາຍຄໍຄຳຝຣັ່ງຂາດກັບອັນນະ ໃສ່ຖ່ານມຸງ ເພິ່ນເອົານຳແສນກີບທຸກຄົນນີ້. ຖືກຄຸ້ມສຸດໆ ໃຜຢາກມາເຮັດມາຕໍ່ສາຍຄໍໃສ່ຖ່ານມຸງນີ້ແຫຼະ ຢູ່ທີ່ສະພານທອງເນາະ ຕະຫຼາດສະພານທອງທຸກຄົນ. ຝາກມາໃຫ້ເຮົາໃສ່ຖ່ານມຸງຕໍ່ສາຍຄໍ ແລ້ວເຮົາກໍຊິຝາກກັບໄປທາງສາລະວັນພຸ້ນແຫຼະ. ຜົວເຮັດວຽກຢູ່ພຸ້ນເຫ ລອ? ແມ່ນ ລາວເຮັດວຽກຢູ່ສາລະວັນ. ແຕ່ວ່າຊື້ເຄື່ອງຊື້ຂອງອີ່ຫຍັງນີ້ແມ່ນເຮົາພີ້ໝົດ. ເຈົ້າແລ່ນເຄື່ອງໃຫ້ຢູ່ພີ້ເນາະ. ແມ່ນ. ອີ່ຫຍັງໝົດແມ່ນເຮົາໝົດ. ເຮົາຈັກເດືອນມາຫາກັນເທື່ອໜຶ່ງ? 2 ເດືອນ. ໂອ້ ຫຼືວ່າຫຼາຍກວ່ານັ້ນ. ຜົວມີຄວາມຄິດຢູ່ພຸ້ນເນາະ. ຮະ? ແມ່ນໆ. ເມຍເປັນຜູ້ທີ່ວ່າເອົາເຄື່ອງສົ່ງໄປເນາະ. ແມ່ນ ເອົາສົ່ງໄປ ແຕ່ອັນນີ້ຂອງລາວເອງ. ລູກຈັກຄົນລະ? ສາມ. ອັນນັ້ນກໍຈະມີຮ້ານ ຂ້າງໆຫັ້ນກໍຮ້ານກາເຟ ຂາຍເຂົ້າ. ມື້ນີ້ອາກາດເລີ່ມຮ້ອນເນາະ. ຖືວ່າໄຄແດ່ເດ້ມື້ນີ້. ແລ້ວມື້ຮ້ອນຕົວນີ້. ໂອ້ຍ ງ່າຍ ໆ ຈະກົງລົງຂ້າງຫຼັງ. ບໍ່ໄດ້ກົງນະ ເຮົາບີບຕົວນີ້ນະລົງນະ. ບີບຕົວຍາວ ບີບຕົວນີ້ນະ ບີບ ບີບ ບີບ. ມື້ນັ້ນລາວກໍບອກຢູ່ ເຮົາກໍໄປກຸ້ມແລ້ວມັນບໍ່ໄດ້. ເຈົ້າດຶງຊິບໍ່ໄດ້ ເຮົາມືເຮົາບາງ. ອໍ ນີ້ນະ ເຮົາຈະບີບ ບີບຊີ້ນະ. ກົ້ມລົງແລ້ວກໍອອກອັນນີ້. ນີ້ ເຮົາໄປກຸ້ມໄຂ່ເບື້ອງນີ້ກໍມັນຊິບໍ່ໄດ້ ເຮົາມາກຸ້ມໄຂ່ ໂອ້ ມາໄຂ່ຢູ່ພີ້ເນາະ. ດູກ່ອນເດີ ມັນຊິໄດ້ບໍ່ ເດ້. ກໍພໍສ້າງເນາະ. ກໍພໍສ້າງ. ມື້ນັ້ນລາວບອກຫັ້ນ ລາວສະພັດບອກເບື້ອງນີ້ພີ້ໃດ ລາວບອກເບື້ອງນີ້ກໍຂ້ອຍວ່າ ເອົ້າ ໄດ້ແລ້ວແມ່ນບໍ່ບັດນີ້? ກໍມາກຸມ ດຶງຈັ່ງໃດກໍບໍ່ໄດ້ ດຶງຈັ່ງໃດກໍບໍ່ໄດ້ ຈົນໄດ້ເອົາຕະໄບມາ. ໂດຍ ກໍເລີຍວ່າອົດມາຫາລາວອີກກ່ອນ ງ່າຍໆໜຶ່ງເນາະ. ໂດຍ ງ່າຍໆ. ງາມເນາະ. ສາວເຈົ້າບໍ່ມາບໍ່? ສາວເຈົ້າບໍ່ມາບໍ່? ຍັງ ຍັງ ຍັງນະ ສາວ. ເຮົາມາໃສ່ຖ່ານໂມງກັບຕໍ່ໃສ່ຄໍ ໃສ່ຄໍເຮົາຂາດ. ປີ້ນເບື້ອງ. ລອງເຮັດຫຼາຍໆເທື່ອ. ອັນນີ້ຖ່ານ ໃສ່ຖ່ານ. ບໍ່ມີຖ່ານບາງຫວາ? ເອົາໃສ່ນະ ຖ່ານໃຫຍ່ ຖ່ານໃຫຍ່ ກົມບີບຈັ່ງໃດກໍບໍ່ເຂົ້າເດ້. ມາໃສ່ຖ່ານໂມງທຸກຄົນ. ນີ້ເດີ ຕົວນີ້ກັບຕົວນີ້. ຈັກໝວດ? ສອງໝວດ. ອັນນ່າ ມັນມີຖ່ານແປເອົາໃສ່ແລ້ວ. ຕົວນີ້ຢາກໜາ ຖ່ານໜາ. ແມ່ນ ຖ່ານໜາເນາະ. ເຈົ້າບີບລົງໄປລະມັນອັນນັ້ນ ຈັກມັນຊິນັ້ນ. ລູກຄ້າຫຼາຍເນາະມື້ນີ້ເນາະ. ເດ້ ບໍ່ເຫັນຊິຍາກເນາະ. ເນາະ. ມີຊີວິດຢູ່ອີກ. ແມ່ນ. ໃສ່ແບັດເຕີຣີ. ໃສ່ນຳພໍ່ເຂົາໄດ້. ໂອ້ ເດ້ທຸກຄົນ ໄດ້ແລ້ວ. ບໍ່ຕ້ອງໄດ້ຖາມກັນເດ້. ອແຕ່ໝູ. ໄດ້ແລ້ວແມ່ນບໍ່? ເຂົ້າໃນຖ້າເດີ ໃນ ແລ້ວ ແຕງໂມຫວາ? ນັ່ງຖ້າ ຈອດໃສ່ຄໍ ຈອດຕຸ້ມຫູ ຄົບໝົດເນາະ. ຈອດຄຳຝຣັ່ງ ຈອດຄຳເນາະ ຮ້ານເພິ່ນ. ຈອດນັ້ນເລີຍຊະ ຈອດໝົດເລີຍຊະ ກະເທີນ. ອັນນັ້ນ ອັນຂາວໆ ໃຫ້ແມ່ນຄຳຂາວຫວາ? ບໍ່ ມັນຈະເປັນສານ ສານມັນຈະເຮັດໃຫ້ຄຳເຊື່ອມເຂົ້າກັນ. ໂອ້. ມັນເປັນຄຳຂາວ ມັນເປັນສານ ມັນຈະເຮັດໃຫ້ຄຳເປື່ອຍລະລາຍ. ໂອ້ ມັນເຮັດໃຫ້ຄຳເຮົາລະລາຍໃສ່ກັນຊີ້ຫວາ? ແມ່ນລະ ມັນເຊື່ອມເຂົ້າກັນ. ໂອ້. ແຖວນີ້ຄ້າຍທະຫານ ມີແຕ່ບ່າວທະຫານຫຼາຍເນາະ. ແມ່ນ ເຂົາເຈົ້າມາ ເຮືອນຄົວເຂົາເຈົ້າຢູ່ລຸ່ມ. ໂອ້. ເອື້ອຍເຮັດວຽກຢູ່ໂຮງໝໍ 103 ນີ້ຫວາ? ອໍ. ອັນຄຳນີ້ວ່າມັນ ຖ້າເຮົາໃສ່ດົນໆໄປ ເຮົາໄປຂາຍແລ້ວບໍ່ໄດ້ລາຄາເຕັມຄືເກົ່າເນາະ. ສ່ວນຫຼາຍມັນກະ ມື້ດຽວມາຊື້ນີ້ ໃສ່ເດ້ ໃສ່ ຊື້ແຕ່ບາດໜຶ່ງ 15 ລ້ານ. ແຕ່ກີ້ 15 ລ້ານ ດຽວນີ້ເດ ໄດ້ກຳໄລ ໄດ້ກຳໄລ. ສົມມຸດວ່າເອື້ອຍຊື້ 15 ລ້ານ ເອື້ອຍໄປຂາຍ 35 ລ້ານ ໂອ້ ໄດ້ກຳໄລບັກຫຼາຍໆຢູ່. ແຕ່ວ່າຊື້ຄືນບໍ່ໄດ້. ແມ່ນ ຊື້ຄືນບໍ່ໄດ້. ກຳໄລຢູ່ ແຕ່ວ່າເຮົາຊື້ຄືນບໍ່ໄດ້. ໃສ່ເດ້ຊື່ໆເດ້ ບໍ່ໄດ້ຂາຍ ໃສ່ປະດັບຊື່ໆນະ. ແຕ່ເຮົາຂາຍກໍເປັນກຳໄລ. ກະແມ່ນ ແຕ່ວ່າບັດເວລາເຮົາໄປຊື້ຄືນແລ້ວ ເຮົາບໍ່ໄດ້ ເຮົາຜັດຫຼຸບທຶນອີກ. ໂອ້ ຫຼຸບທຶນໃດ ໄປຂາຍແລ້ວໄປຊື້ຄືນນີ້ມັນແພງ. ຊື້ບໍ່ໄດ້. ອັນນີ້ນີ້ເອົານຳເທົ່າໃດກໍ 80 ເນາະ. ອັນນີ້ນະ 50 ພັນ. ໂອ້ 50 ພັນ ເນາະ. ຄ່າປະຈຳນີ້ເວົ້າຫຼາຍບໍ່ໄດ້. ໂອ້ ຈອດລາວມັນຮອດ 10 ເທື່ອແລ້ວບໍ່? ປານຄືເຮົາຄືກັນ ທ່ຽວມາຈອດອັນໃສ່ຄໍເສັ້ນນ້ອຍໆເຮົານະ. ຈຸ່ມນ້ຳເອົາບັດນີ້. ແລ້ວຮຽບຮ້ອຍ ເຫັນບໍ່? ໄວເນາະ. ແລ້ວກໍໄປເປົ່າອີກວ່າ ໄວຂະໜາດທຸກຄົນເລີຍ. ຈອດ ອັນນັ້ນແມ່ນໃຊ້ຖ່ານໝູ ເປົ່າອີກກ່ອນ ເສັດແລ້ວຄ່ອຍເປົ່າ ຮຽບຮ້ອຍ. ບໍ່ໃສ່ເຮົາເລີຍ. ຄັນເຮົາຊິໃສ່ຕໍ່ໄປນະ ເຮົາຕ້ອງໄດ້ແປງໃໝ່ເບິດ ແປງຕົວນີ້ ແຖວນີ້ໃໝ່ ປ່ຽນເສັ້ນໃໝ່ນະ. ໂອເຄ ໄດ້ໄປປ່ຽນ ໃຫ້ມັນມັນໆເດີມື້ອື່ນນະ ປ່ຽນເສັ້ນໃໝ່ແລ້ວນະ.